ດອກ. ຂຶ້ນໂລດແລ້ວ. ຊ່າງ ໃສ່ສີແດງ. ບໍ່ໄດ້ຮ້າຍຕິ ເວົ້າຫຍອກ. ຂ້ອຍຊິຮ້າຍພຽງ. ເວົ້າຫຍອກກັນ ມັນຈັ່ງມ່ວນ. ກັນ ແມ່ນ ຈັ່ງໄດ້ຫົວ. ນີ້ ຢູ່ນີ້ເຮົາຊິກໍ່ຂຶ້ນມາບລັອກໜຶ່ງ. ໂດຍ. ກໍ່ຂຶ້ນມາບລັອກໜຶ່ງນະ ລະເຮົາເທມັນໄດ້ສ່ຳໃດກໍມັນອາດຊິເທ ບໍ່ ເຮົາຊິຊື້ດິນຊາຍນະມາໃສ່ ເພາະວ່າມັນບໍ່ມີດິນເດ້ ເຮົາບໍ່ມີຫວ່າງຂຸດໄດ໋. ແມ່ນ ບໍ່ມີອີ່ຫຼີເລີຍ. ເຮົາຊື້ ຄັນເຮົາຈ້າງເຂົາແກ່ ກໍຄັນບໍ່ຮັບ 2 ລ້ານ ພວກເຂົາບໍ່ແກ່ໃຫ້ໄດ໋. ແກ່ດິນຮະ. ເອີ. ແພງໄດ໋ດິນ. ເຂົາແກ່ດິນເຂົາໄປຂຸດເອົາເນາະ ກໍເລີຍຊິຊື້ດິນຊາຍມາໃສ່ໂລດ ຂ້ອຍວ່າ. ເຂົາຂຸດຂາຍແພງໄດ໋ ໃຜກໍຕ້ອງການ. ພື້ນທີ່ເຮົາມັນແຄບ ມັນບໍ່ມີຫວ່າງຂຸດເອົາດິນໄດ໋. ມັນຮ້ອນເນາະ. ມີແຕ່ວ່າເອົາຊາຍມາແລ້ວກໍຊ້ານຍູ້ໃສ່ ຍູ້ໃສ່ ເຮົາຖິ້ງມັນຍູ້ກໍໄດ້. ມັນລະຍູ້. ເດ້ ເຮົາຖອກຢູ່ນີ້ນີ້ ເພິ່ນວ່າຖອກຢູ່ນີ້ແລ້ວກໍຍູ້ມາໃສ່. ຂຸດຊ່ອຍເຂົາແລ້ວ ເຖິງຂຸດເຖິງຊວນໃຫ້ມັນເຮັດ. ເຫັນເລີຍເຈົ້າ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເນາະ. ມື້ນີ້ບ່າວໂອລິກໍຢູ່ຂ້າງເຮືອນປ້າແກ້ວເລີຍເນາະພີ່ນ້ອງເນາະ. ກໍຄືມື້ນີ້ເຮົາຊິມາສຳພາດປ້າແກ້ວເນາະ. ເຮົາບໍ່ໄດ້ສຳພາດປ້າແກ້ວແຕ່ດົນແລ້ວພີ່ນ້ອງເນາະ. ທາງຊ່າງອັນເຮືອນນ້ອງແຕເພິ່ນກໍເຮັດງານຂອງເພິ່ນ ເຮົາກໍເຮັດງານຂອງເຮົາ ແຕ່ວ່າໄປມາຫາສູ່ກັນໃກ້ພີ່ນ້ອງເນາະ. ເອົ້າ ກ່ອນອື່ນບ່າວໂອລິກໍຕ້ອງຂໍຂອບຄຸນ ຂອບຄຸນເອື້ອຍຈູລີ ແລະແມ່ກົງວາລີທັງສອງທ່ານຫຼາຍໆເດີ. ຈັ່ງໃດກໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ. ສະບາຍດີ. ພີ່ນ້ອງເນາະ ເພິ່ນວ່າຢືມລໍ້ແດ່ເດີ ເພິ່ນວ່າ ເຮົາກໍໃຫ້ຢືມມາແລ້ວພີ່ນ້ອງເອີຍ. ສາລໍ້ລະລະ ກະທິງ. ສະບາຍດີ. ສະບາຍດີ. ກະທິງວ່າບໍ່ຢ້ານຫັກແລ້ວໄປຍູ້. ແຕ່ສະບາຍດີແລ້ວປະ ສະບາຍດີກ່ອນ. ສະບາຍດີ. ເປັນໃດ ສະບາຍດີ. ເຫັນເຮືອນແລ້ວ ດີໃຈ. ງາມແລ້ວບໍ່? ງາມ. ເອີ. ບໍ່ໄດ້ຄິດຫຍັງອີກບາດນີ້ຮະ ເຫັນເຮືອນຊ່ຳນີ້ແຫຼະ. ແໜ້ນລະເດ້ ເວລາເຮົາຕອກໃສ່ຫຼາຍອັນ ມັນແໜ້ນ. ແຕ່ກີ້ມັນເສົານ້ອຍວ່າບໍ່ແໜ້ນ ນີ້ມັນແໜ້ນແຮງລະ ເຊັ່ນເຮົາໃສ່ເນາະ. ໂດຍ. ເປັນຢູ່ຊ່າງທີມນີ້ເນາະ. ຄັກຢູ່ເຂົາເຈົ້າເຮັດ ເພາະວ່າເຂົາເກັບຂອບ ຊ່ຳນີ້ແລ້ວ ຊັ້ນເຂົາເຈົ້າກໍບໍ່ເປັນຊ່າງແລ້ວ ອື່ນແນວເວົ້າ. ເຂົາເກັບຂອບໃຫ້ດີເນາະ. ແມ່ນ. ເພາະວ່າຂອບແຕ່ລະຂອບເຂົາເຮັດໃຫ້ທຸກເທື່ອ ເຮັດລະອຽດ ເພິ່ນເຮັດລະອຽດລະອົມຢູ່. ບາງອັນມັນກໍຜິດພາດແດ່ແລ້ວ ຕາມເຮັດງານເນາະ. ເອີ ດີແທ້ ແລ້ວຊິເຮັດເຮືອນຄົວ ບັດນີ້ຊິເຈາະນ້ຳນະ ວັນເສົາຊິເຈາະນ້ຳນະ. ສີປະຕູກໍທາໄວ້ແລ້ວ. ເຈາະໃສ່ບ່າວໂອລິ ກໍຊິເຈາະຢູ່ຫັ້ນ. ໂອ້ຍ ຂ້ອຍມັກທີ່ສຸດ ຢາກໃຫ້ເຈາະແນວນີ້ແຫຼະ. ເພາະວ່າເຮົາຊິມ້າງຮົ້ວອອກແລ້ວກໍໃຫ້ເຂົາຖອຍຫຼັງມາຫັ້ນເລີຍ. ເພາະເຮົາໄດ້ຫຍັງໃຊ້ມັນໃກ້ນະ ກົວຄົນຫັ້ນຄົນນີ້ນະ. ຖ້າເບິ່ງກ່ອນວ່າຜູ້ຫຼັກຜູ້ໃຫຍ່ເພິ່ນຊິໃສ່ອັນໄຟໂຊລາ ແລະໃສ່ໄດໃຫ້ບໍ່ ຫຼືວ່າຈັ່ງໃດ ໄດ້ຍິນເພິ່ນເວົ້າຢູ່. ໂດຍ. ມັນມີໄດ້ລຸ້ນໃສ່ໄດເລີຍນະ ໄຟໂຊລາ ແຕ່ວ່າມັນແພງ. ແພງຫັ້ນແລ້ວ ສອງສາມໝື່ນພຸ້ນຈັກ. ພຸ້ນແຫຼະ. ເກງໃຈເພິ່ນໄດ໋ນີ້ເນາະ. ເກງໃຈຫັ້ນແຫຼະ. ເອີ ແນວໃດກໍໄດ້ ຂ້ອຍນະ ຍ່ອງເອົາກໍໄດ້ ເອີຍ ກໍແນວເປັນຂອງຕົວເອງນະ ຂ້ອຍບໍ່ຍາກດອກ. ຂຶ້ນໂລດແລ້ວ. ຊ່າງ ໃສ່ສີແດງ. ບໍ່ໄດ້ຮ້າຍຕິ ເວົ້າຫຍອກ. ຂ້ອຍຊິຮ້າຍພຽງ. ເວົ້າຫຍອກກັນ ມັນຈັ່ງມ່ວນ ກັນ ແມ່ນ ຈັ່ງໄດ້ຫົວ. ນີ້ ຢູ່ນີ້ເຮົາຊິກໍ່ຂຶ້ນມາບລັອກໜຶ່ງ. ໂດຍ. ກໍ່ຂຶ້ນມາບລັອກໜຶ່ງນະ ລະເຮົາເທມັນໄດ້ສ່ຳໃດກໍມັນອາດຊິເທ ບໍ່ ເຮົາຊິຊື້ດິນຊາຍນະມາໃສ່ ເພາະວ່າມັນບໍ່ມີດິນເດ້ ເຮົາບໍ່ມີຫວ່າງຂຸດໄດ໋. ແມ່ນ ບໍ່ມີອີ່ຫຼີເລີຍ. ເຮົາຊື້ ຄັນເຮົາຈ້າງເຂົາແກ່ ກໍຄັນບໍ່ຮັບ 2 ລ້ານ ພວກເຂົາບໍ່ແກ່ໃຫ້ໄດ໋. ແກ່ດິນຮະ. ເອີ. ແພງໄດ໋ດິນ. ເຂົາແກ່ດິນເຂົາໄປຂຸດເອົາເນາະ ກໍເລີຍຊິຊື້ດິນຊາຍມາໃສ່ໂລດ ຂ້ອຍວ່າ. ເຂົາຂຸດຂາຍແພງໄດ໋ ໃຜກໍຕ້ອງການ. ພື້ນທີ່ເຮົາມັນແຄບ ມັນບໍ່ມີຫວ່າງຂຸດເອົາດິນໄດ໋. ມັນຮ້ອນເນາະ. ມີແຕ່ວ່າເອົາຊາຍມາແລ້ວກໍຊ້ານຍູ້ໃສ່ ຍູ້ໃສ່ ເຮົາຖິ້ງມັນຍູ້ກໍໄດ້. ມັນລະຍູ້. ເດ້ ເຮົາຖອກຢູ່ນີ້ນີ້ ເພິ່ນວ່າຖອກຢູ່ນີ້ແລ້ວກໍຍູ້ມາໃສ່. ຂຸດຊ່ອຍເຂົາແລ້ວ ເຖິງຂຸດເຖິງຊວນໃຫ້ມັນເຮັດ. ເຫັນເລີຍເຊົ້ານີ້. ບໍ່ ເຊົ້ານີ້ໜ້ອຍດຽວໜຶ່ງມັນເຮັດນະ ມັນຢາກຮ້າຍ. ເອີ ເພິ່ນວ່າລໍ້ລຸງເພິ່ນບໍ່ ເພິ່ນວ່ານະ. ເອີ ຈັ່ງນັ້ນມັນຊິເພ ຈັ່ງນັ້ນຊິບໍ່ໄດ້ຍູ້ ມັນວ່າ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ເຊົ້ານັ້ນວ່າຢືມແດ່ບໍ່ ຈັ່ງນັ້ນມັນເພ ວ່າຈັ່ງນັ້ນເຮົາຊິບໍ່ໄດ້ຍູ້. ໃຫ້ເພິ່ນຢືມໂລດ. ຂ້ອຍເລີຍວ່າໃຫ້ເພິ່ນນະແມ່ບໍ່ ມັນວ່າມັນຊິຫັກ. ເພາະວ່າເອົາໄວ້ເພື່ອຍູ້ຫັ້ນນະ ກັບອັນທີມຊ່າງນີ້ເປັນຄົນຮັກແພງກັນ ແບບວ່າເພິ່ນ ເຮົາເຄີຍໄປມາຫາສູ່ຫຼິ້ນເຮືອນເພິ່ນຕະຫຼອດ. ມັນຊິຮູ້ພຽງວ່າມັນຢ້ານຫັກຂອງລຸງມັນ ມັນວ່າ ຢ້ານຂອງລຸງວຽງຫັກ. ເອີ ເອົາໄວ້ຍູ້ມັນວ່າ. ວ່າແລ້ວກໍ ມັນແພງ ເຮືອນແລ້ວເຮືອນຫຍັງ ຊື້ລໍ້ໃຫ້ຈັກອັນໜຶ່ງເນາະ. ມັນແພງຫັ້ນແຫຼະ. ຊື້ລໍ້ໃຫ້ຈັກອັນໜຶ່ງ ລໍ້ແບບຂອງບ່າວໝານບໍ່ ຄັກບໍ່? ຢູ່ກໍຄັກແລ້ວ ຄັນໄດ້ແບບນັ້ນເນາະ. ເອີ ມັກແລ້ວແບບນັ້ນ. ໄປຍູ້ເອົາພື້ນເອົາຫຍັງບໍ່? ຍູ້ເອົາພື້ນເອົາລົວ ຢູ່ໃຈຊິຢາກໄດ້ແບບນັ້ນ. ເຮືອນຄົວນະຊິໃສ່ໄມ້ລະແນງທາງນີ້ ໂດຍ ເນາະ. ເຮັດແນວໃດກໍໄດ້ນະ ບ່າວໂອລິຂ້ອຍນະ. ເພາະວ່າຢ້ານມັນຮ້ອນ. ແມ່ນ. ດ້ານນີ້ນີ້ ເພາະວ່າເຮົາກໍ່ຂຶ້ນປະມານບລັອກໜຶ່ງແລ້ວ ມັນກໍຊິລົງມານີ້ແຫຼະ ເຮົາກໍຊິຕີຝາ ເຮົາຊິເອົາຝາແບບຝາໄມ້ຍາງນະມາຕີເອົາ ບໍ່ເອົາເຊີລ່ານີ້ ຢ້ານຄົນທຸບ ຢ້ານໝູມາກະໄກ່ມາບຸ. ແມ່ນ ເອົາໄມ້ເອົາເນາະ. ແມ່ນ ເອົາໄມ້ມັນແຂງກວ່າ. ແມ່ນ. ລາຄາມັນກໍບໍ່ໄດ້ຕ່າງກັນປານໃດນະ. ແລ້ວແຕ່ເຈົ້າ. ເດີ ຕູ້ເດີ ເອົາລົງ ລົງໂລດ ຂ້ອຍແລ້ວແຕ່ຊຸມເຈົ້າ. ງາມຢູ່ບໍ່ ໄປນັ້ນກໍໄດ້. ເອົາ ເຈົ້າວ່າງາມ ຂ້ອຍກໍງາມໂລດນະ. ເວົ້າຈັ່ງຊັ້ນບາດນີ້ ລຸງຄຳດີວ່າງາມແລ້ວ ງາມແລ້ວບໍ່? ເອີຍ ເອື້ອຍຈູລີກັບແມ່ກົງວາລີເພິ່ນເຮັດໃຫ້ປານນີ້ແລ້ວ ໂອ້ ໂດຍ ແໜ້ນເດ້ ບັດນັ້ນແລ້ວເນາະ. ແມ່ນ ຕ້ອງອອກຢູ່ເນາະ. ແມ່ນ ແລ້ວບັດແລ້ວລະຊິເຄຍໄມ້ເຄຍຫຍັງລະຊິປັບໜ້າດິນ. ແມ່ນ ເມຍພໍ່ບ້ານເພັດເດ້ ເພິ່ນມານັ່ງຫັ້ນວ່ານີ້ກັບລີ ເຮືອນເຈົ້າຄັກແທ້ແມ່ເຖົ້າເອີຍວ່າ. ມັນນ້ອຍບໍ່ລະ? ອອກຢູ່ພໍດີຄັກ. ຫ້ອງກໍເບິ່ງກວ່າ ເຂົາເບິ່ງວ່າໃຫຍ່ໃດ. ໂອ້ຍ ຂ້ອຍກໍ ຂ້ອຍບໍ່ໄດ້ປັດເຊົ້ານີ້. ມີແຕ່ວ່າເຮົາເຮັດນັ້ນແລ້ວ ແລ້ວເຮົາກໍອັນຂຶ້ນແລ້ວເຮົາກໍມ້າງກະຕູບຕົວນັ້ນ. ພໍດີລະມ້າງ ຂ້ອຍຊິເອົາມ້ຽນສັງກະສີ ລາງເທື່ອຂ້ອຍຊິເຮັດຄອກໄກ່ຄອກຫຍັງ. ເອີ ນັ້ນໄປ ໄມ້ລະຊິເຮັດຄ້າງບວບບັກອຶ. ໄມ້ນະ ມັນເປັນບ່ອນທີ່ວ່າພໍ່ເຖົ້າເພິ່ນເສຍໃສ່ເນາະ ໄມ້ຕົວນັ້ນຫັ້ນນະ. ແມ່ນ. ພໍ່ເຖົ້າ ບໍ່ ພໍ່ເຈົ້າ ລາວບໍ່ໄດ້ເສຍໃສ່ ມີແຕ່ຫາກະປຸກສີ່ເສົາຊື່ໆ ໄມ້ສີ່ແປດນະ ຫາກໍໄດ້ສີ່ເສົາໄປ. ເຈົ້າຊິເອົາຫຍັງຈາບໄມ້ບອດ ເຮົາຍັງບໍ່ໄດ້ນັ້ນມາ. ບານພັບເຮົາກໍບໍ່ໄດ້ຊື້. ບໍ່ທັນຊື້ມ່ວງບໍ່? ນີ້ແປງຕຽງ ພາບ່າວຈ້ອຍແປງຕຽງນີ້ ຈົມເຂົ້າມານີ້ແຫຼະ ນັ່ງເສີຍ. ເພາະວ່າເຮົາຊິເທພື້ນເດ້ກ່ອນນະ. ເຂົ້າໄປກໍບໍ່ໄດ້ແລ້ວ ອັນນັ້ນຢູ່ເທິງເນາະ ຄົນທີ່ນັ້ນເຂົ້າໄປມັນກໍກວາດນັ້ນກວາດນີ້ ເຮົາຊິກົບປະຕູໃສ່ເນາະປ້າແກ້ວ. ແມ່ນບໍ່? ຖາມຂ້ອຍ. ເອົ້າ ຈັກຊິ ຂ້ອຍບໍ່ແມ່ນຊ່າງ. ເອີ ເຮືອນຂ້ອຍມີຢາປາລາວຫຼາຍໆນີ້ ຂ້ອຍຊິແບ່ງມາໃຫ້ເຈົ້າ. ແບ່ງມາໃຫ້ກິນແດ່. ເອື້ອຍຈູລີລາວຝາກມາແຕ່ຕ່າງປະເທດ. ວິຕາມິນເດ້ ກິນບໍ່? ແຕ່ພວກເພີ່ມເລືອດເພີ່ມຫຍັງນະ. ຂ້ອຍແຮ່ງຢາກແບບນັ້ນ. ຂ້ອຍຊິເອົາມາ ມັນມີສອງກ່ອງ. ຂ້ອຍກິນເຂົ້າແຊບແດ່ ກະຢາວິຕາມິນເຈົ້າຫັ້ນ ຂ້ອຍບໍ່ໄດ້ອົມຄືເຈົ້າວ່າໄດ້ ຄືເຈົ້າເວົ້າເທື່ອລະເມັດ ຖົງໜຶ່ງບໍ່? ເອີ ຍັງຢູ່ບໍ່? ຍັງຖົງດຽວ. ຍັງຖົງດຽວ. ເອົາ ກິນຊ່ຳຂະໜົມອີ່ຫຼີປ້າແກ້ວນີ້ເນາະ. ແມ່ນກະທິງແດ່ເດ້ຊະ. ເອີ ກະທິງກະຢາກຄືກັນ. ໂອ້ຍ ເຫັນກະລັກເອົາແລ້ວເນາະ ເຊື່ອມີ. ເອີ ມັນແບບມັນຫວານເນາະ ເດັກນ້ອຍມັກໄດ໋. ເຮືອນເຈົ້າບໍ່ມີບໍ່ ກອກຊິນ ກອກຊິນ? ຢາກອກຊິນ ອີຫຍັງ ຢາກອກຊິນ? ຢາກອກຊິນ ຢາທາບາດ. ຄໍແລມແຫຼະ ທາບາດ. ຄໍແລມບໍ່? ຂ້ອຍລະວ່າກອກຊິນ ບໍ່ແມ່ນບໍ່? ຄໍແລມມີ. ແລ້ວຂ້ອຍຈະເອົາມາທານີ້ນະ ຍາມກາງຄືນຫັ້ນນະ. ພວກຄໍແລມ ພວກອັນອຳປີທາໄດ້. ມັນຊຸ່ມຫັ້ນນະ. ມັນປະສົມກັນ. ຂ້ອຍກິນອາມອກຫຼາຍ ຂ້ອຍກໍຈັກແບບໃດ ຢາກເມົາກໍກິນຄູ່ມື້ຄູ່ມື້ໄດ໋ ຢູ່ນຳອາມອກ. ກິນຫຼາຍກໍແພ້ ແພ້ເລືອດ ຕັບແພ້ໄຕໄດ໋. ພວກເບິດ. ດີໃຈແລ້ວ ໄດ້ຊ່ຳນີ້ກໍເນາະແມ່ປ້າ. ໂອ້ຍ ດີໃຈແລ້ວ ໃຜຊິໃຫ້ເດ້ ເຈົ້າກໍ ເບິດບໍ່ໄດ້ໜ້ອຍໄດ໋ນີ້ ເຮັດແບບນີ້. ອ້າວ ນີ້ບຸນຄຸນເພິ່ນຍັງວ່າ. ບຸນເຈົ້າກໍມີຢູ່ ຈັ່ງໄດ້ເຮືອນຫຼັງງາມ ເສຍດາຍແຕ່ພໍ່ເຖົ້າບໍ່ໄດ້ຢູ່ນຳເນາະ. ແມ່ນ ຈັກຕັບຈັກບີໄປສັ່ງ ມັນຊິຍັງອຶດແນວເວົ້າເຈົ້າ. ກໍໄດ້ຢາກເຮັດບຸນໃຫ້ເພິ່ນແຫຼະເນາະ. ໂດຍ ຢາກເຮັດຢູ່ ຢາກເຮັດບຸນ. ເດືອນ 9 ເດືອນ 10 ບໍ່? ເດືອນ 9 ນີ້ນະ. ຄັນວ່ານະ ຄັນວ່າເປັນໄປໄດ້ບໍ່? ໂດຍ ຄັນວ່າເປັນໄປໄດ້. ງົບເທົ່າໃດເຮັດບຸນ? ປະມານເທົ່າໃດເອົາ? ເຮົາກະບູຊາເອົາ 3-4 ລ້ານນີ້ພໍບໍ່? ອັນກອງບຸນເຮົາບູຊາເອົາ ຂ້ອຍຂຶ້ນນະກັບເພິ່ນກັບໃຜກໍບອກຂ້ອຍຫຼາຍຄົນຢູ່. ລ້ານໜຶ່ງເນາະ ສົມມຸດບູຊາເນາະ ລ້ານໜຶ່ງ ບູຊາ ລ້ານໜຶ່ງແລ້ວ ບໍ່ຮອດພຸ້ນ. ອໍ ເວົ້ານຳເພິ່ນແປດກໍໄດ້ 8 ແສນເນາະ. ໂດຍ ເຫຼືອຫັ້ນລະ ມັນຫາກບໍ່ຄົບໄດ໋ ແມ່ນຫຍັງແຫຼະ ເຮົາຊື້ໃຊ້ ບໍ່ເປັນຈົກເປັນສຽມເປັນຫຍັງນະ ພາບນີ້ ຊື້ຕື່ມເນາະ ຊື້ຕື່ມມາໃສ່ ໃສ່ກອງບຸນຫັ້ນ ເຂົາເຈົ້າໃຜກໍແບບນັ້ນນະ ໃນບ້ານຫັ້ນ. ບັດນີ້ເຮົາຊິເອົາຫຍັງໃຫ້ ເຮົາກໍຊື້ ລາວບໍ່ມີສົ້ງ ບໍ່ມີເກີບ ບໍ່ມີພິສັງ ປະມານ 3 ລ້ານນີ້ພໍນະ ຂ້ອຍວ່າເນາະ ພໍບໍ່? ເຮັດຕົ້ນເຮັດເຕັ້ນ ບັດແລ້ວເຮົາກໍບໍ່ໄດ້ປານໃດນະ ແບບເຮົາອາໄສເຂົາງັນນຳກັນເດ້. ໂດຍ ເຮົາໄປປະກອບຊື່ໆ ໃຫ້ເພິ່ນບັງໃຫ້ ແມ່ນບໍ່? ໂດຍ 3 ລ້ານ 4 ລ້ານນີ້ແຫຼະ ປະມານ 4 ລ້ານນີ້ແຫຼະ. ຄືຂ້ອຍລົງໄປຫັ້ນແບບ ຄືເຈົ້າຮູ້ແລ້ວ ຂ້ອຍກໍເນາະ ຂ້ອຍກໍຜູ້ເຖົ້າຜູ້ໜຶ່ງເນາະ ມັນຕ້ອງຫຼາຍຄົນບາດນີ້ ໝູ່ຫັ້ນນະ ໄປເອົານັ່ງເບິ່ງກໍບໍ່ເປັນແລ້ວ ມັນບໍ່ດອກ ອັນຜູ້ເຮັດນະ ຕຳບັກຫຸ່ງບັກຫິ້ງ ແມ່ນຫຍັງກໍປຽກຫັ້ນນະ ສາມແຈ້ງ. ແມ່ນໆ. ເບົາອີ່ຫຼີເອີຍ ເຮົາໃສ່ບາດຢາດນ້ຳຫັ້ນແລ້ວ ກໍເຮົາຢູ່ວັດ ເຮົາກໍຊື້ໄປປະກອບເພິ່ນແມ່ນບໍ່? ເຮົາກໍເຮັດແຕ່ເຮົາໄດ໋ ອັນນັ້ນ ແນວຢູ່ແນວກິນ ນັ້ນໄດ໋ ຄືເຈົ້າຮູ້ຫັ້ນແຫຼະໄປ. ກໍເຂົ້າໃຈຢູ່ ການເຮັດບຸນ ເຮົາຕັ້ງກອງບຸນແລ້ວ ເຮົາກໍຕ້ອງມີພາເຂົ້າ ພາເຂົ້ານ້ຳຊຳປາສູ່ຄູບາ ຄົບເບິດຫັ້ນແລ້ວ ສະໜາສະນອນແດ່ ສະນອນນ້ອຍກໍທອດໜຶ່ງ ຈະກອງບຸນຫັ້ນ ຜ້າຫົ່ມໝອນຫັ້ນແຫຼະ ຕ້ອງໄດ້ຊື້ໃຊ້ແມ່ນບໍ່? ຊື້ໃຊ້ເບິດ. ບໍ່ຄົບດອກ ອັນກອງບຸນ ບໍ່ມີຫຍັງ ແບບວ່າບໍ່ມີແລ້ວ ເຮົາຊື້ໃຊ້ເປັນຜ້າເປັນເມກຈົກສຽມ ໝໍ້ແຫ້ງແກງກະໂປະຫັ້ນນະ ມາເຫັນເຂົາເຈົ້າຊື້ ແນວໃຜກໍຫຼາຍຄົນຢູ່ເດ້ ບູຊາເອົາ. ໂອ້ ໄປເອົາຕົວໃໝ່ເຈົ້າແມ່ ໝື່ນປາຍພຸ້ນ ໝື່ນປາຍ. ອາໄສງັນນຳບຸນເດືອນເກົ້າຊື່ໆນະ. ຂ້ອຍແຮງຈະເຮັດແລ້ວ ຂ້ອຍບໍ່ມີ. ເອົາ ເອົາ ຢ່າມັນ ຄະແນນເຮົາມີອັນບ່ອນຢູ່ບ່ອນເຊົາກ່ອນ ຈັ່ງໃດກໍໄດ້. ແມ່ນ. ເອົາຕົວນີ້ກ່ອນ ທີ່ຈັງທີ່ຈອດກ່ອນ ຂ້ອຍນະ. ອັນນີ້ຂ້ອຍກໍດີໃຈພໍແຮງແລ້ວນະ ຂ້ອຍນອນຫຼັບສອງຄືນແລ້ວເດ້. ນອນໄປໄດ້ ນອນຫຼັບ. ເອົາ ແຕ່ຕັ້ງຖິ່ນທຳອິດບໍ່ຈັກວ່າແບບຊິອອກແບບໃດບໍ່? ຂ້ອຍຄິດວ່າກະຕ໊ອບ. ຖືກໃຈບໍ່ນີ້? ຖືກໃຈ. ຂ້ອຍຄິດວ່າກະຕ໊ອບໃຫຍ່ກວ່າຂອງຂ້ອຍກໍຢ່ານະ ຂ້ອຍຄິດໃຫຍ່ກວ່າອັນນີ້ກໍຢ່າ ຂ້ອຍຄິດນະ. ໄປປຸກຂຶ້ນ ໂອ້ ບໍ່ແມ່ນນ້ອຍເດ້. ເດ້. ເມຍນາຍບ້ານເພິ່ນກໍມາຄັກໆບໍ່ເພິ່ນວ່າ? ເອົາຄັກ ອັນລີກໍເຈົ້າບໍ່ເຫັນນະ ເຂົາເຈົ້າມາ ຢູ່ບ້ານເພິ່ນມາຄືນລະມາເລາະເບິ່ງ. ຄັກແລ້ວ ຄັກແລ້ວເພິ່ນວ່າ. ໄດ້ແລ້ວຊ່ຳນີ້ບໍ່ເພິ່ນວ່າ? ຄັກແລ້ວເພິ່ນວ່າອັນນີ້. ເຮືອນ ຖ້າໜ້າເຮືອນ ແມ່ນ. ໄດ້ເຮືອນມຸກມຸມແລ້ວ ບ່າວຈ້ອຍກໍໄດ້ທາສີແລ້ວ. ບ່າວຈ້ອຍ ທີ່ເດີ ດີໃຈ ດີໃຈນຳປ້າແກ້ວເນາະ. ບ່າວຈ້ອຍມາຕັ້ງຄຸຍກັບປ້າແກ້ວນີ້ ລາວມີເລື່ອງຊິເລົ່າ ເລື່ອງເນາະປ້າແກ້ວ. ບ່າວຈ້ອຍຖາມເຈົ້າວ່າ ອັນນັ້ນບໍ່ ເອົາຜູ້ບ່າວມາຢູ່ນຳບໍ່ ບໍ່ ລາວຖາມ. ເຮັດໄດ້ຈັ່ງຫົວເນາະ ບ່າວຈ້ອຍເນາະ ຕະຫຼົກເນາະ. ລາວຕະຫຼົກ ລາວຢອກ. ໂອ້ຍ ລາວກໍເບິ່ງຂ້ອຍຄືກັນ ຜູ້ມັນຊິອັນນັ້ນມັນກໍຕ່າງນີ້ເນາະ ບ່າວຈ້ອຍ. ເພິ່ນຊິແວວກວ່ານີ້ຕິ? ມັນກໍຊິບໍ່ແບບຂ້ອຍນີ້. ຂ້ອຍກໍດຽວນີ້ແລ້ວ ຂ້ອຍກ້ຽງກວ້າງແດ່ ຂ້ອຍມາຢູ່ໃນນີ້ ແຕ່ເກົ່າຂ້ອຍຊິແບບນີ້. ແຕ່ເກົ່າເປັນແນວໃດແຕ່ເກົ່າ? ອ້າວ ແຮງເປັກແລ້ວ. ບໍ່ໄດ້ທາແປ້ງບໍ່ແຕ່ເກົ່າ? ບໍ່ໄດ້ທາພີ່ສັງນະຍາມນີ້ ຂ້ອຍບໍ່ໄດ້ສົນດອກອັນນະ ບໍ່ຄິດກໍໄດ້. ຢ້ານວ່າໄປທາ ບໍ່ ແນວນີ້ທາແປ້ງວ່າຊັ້ນ. ບໍ່ ບໍ່ໄດ້ທາຫຍັງ ກໍແບບເຮົາອັນ ບໍ່ໄດ້ໄປໄດ້ມາເດ້ ເຮົາກໍກ້ຽງກວ້າງ ຂ້ອຍກໍໜຶ່ງມາເນາະ. ເຮືອນຊານທີ່ເພິ່ນຊ່ອຍກໍຍົກຂຶ້ນຊ່ຳນີ້ແຫຼະ ຂ້ອຍກໍດີໃຈ. ຂ້ອຍກໍບໍ່ມີແນວຄິດເດ້ຊັ້ນ. ເຈົ້າເນາະ ບໍ່ຄິດກໍໄດ້ດອກ ຂ້ອຍເລື່ອງນັ້ນນະ. ບ່າວໂອລີໃຫ້ເຈົ້າຖ່າຍເອົາຂ້າງນີ້ ມັນບິດ. ດີໃຈ ດີໃຈ ດີໃຈແມ່ນ. ກິນເຂົ້າກັບຫຍັງມື້ນີ້ນະ? ຂ້ອຍກໍປີ້ງກົບ ກົບນ້ອຍໂຕໜຶ່ງກັບຂຽດສາມໂຕເດ້. ຂ້ອຍຫາກໍກິນເອິກ ກິນ ຂຽດຍັງບໍ່ໝົດຢູ່ຕິ? ເອົ້າ ເຖິງໆຈະປີ້ງຍອມກິນເນາະ. ຂ້ອຍກິນນີ້ນະ ຂ້ອຍກິນຂຽດທ້ອງມັນຂຶ້ນມານີ້ເດ້. ດຽວວ່າຂັງຂຽດຕັ້ງແຕ່ຝົນຕົກຈົນເທົ່າປານນີ້ຍັງບໍ່ໝົດ. ແຕ່ພຸ້ນໃດ. ໂອ້ ແຕ່ລະເທື່ອກິນຫຍັງຊັ້ນ? ແບບນີ້ແຫຼະ. ແບບນັ້ນ ກິນນຳບ່າວໂອນີ້ແຫຼະ. ເພິ່ນມາປະຊຸມກິນ ແລ້ວເພິ່ນແບ່ງໃຫ້ ກໍພັດເຮົາພັດຍອມກິນ. ຕອນນັ້ນບໍ່ໄດ້ກິນເນາະ. ກິນຢູ່ ແບ່ງໄວ້ລະວ່າ. ແຕ່ວ່າກຳລັງກິນດີຢູ່ດີນະ. ແມ່ນ ບໍ່ແມ່ນຊິມີເທົ່າໃດກິນເບິດ ກິນເພື່ອຢູ່ ແມ່ນຊິຢູ່ເພື່ອກິນ. ເພື່ອແມ່ກໍກະທິ່ງຫັ້ນແຫຼະ ມັນຢາກໂລເທົ່ານັ້ນແຫຼະ. ເອີ ມັນຄົນກຳລັງກິນເນາະ. ກຳລັງກິນ ບໍ່ອີ່ມໄດ໋ ຄັນຮອດອັນນັ້ນໄດ໋. ເອີ ດີໆໆ ແມ່ເຖົ້າ ແນວໃດກໍດີໃຈນຳ ຂ້ອຍກໍໄດ້. ໂດຍ ຂ້ອຍແຮ່ງຢາກໃຫ້ເຈົ້າໄດ້ແຫຼະ ທີ່ເອົາມາຖ່າຍ. ໄດ້ແບບນີ້ກໍດີເນາະ. ແມ່ນ. ໂອ້ຍ ຂ້ອຍກໍຖືວ່າບຸນຂ້ອຍຂະໜາດແຫຼະ. ເຈົ້ານອນຕີລັງກາກັນຍັງໄດ້. ແມ່ນ ໄປຕີເດີ. ເອົາ ດຽວຂ້ອຍຈະຂຶ້ນໄປເບິ່ງເພິ່ນເຮັດວຽກກ່ອນເດີ. ໂດຍ ໂດຍ. ສະບາຍດີ. ສະບາຍດີ ສະບາຍດີ. ເອົາ ຂໍອະນຸຍາດເດີ. ໄປເລີຍ ແລ້ວໆ. ນີ້ນະ ກໍດຽວເຮົາຍັງບໍ່ໄດ້ໃສ່ລູກຕີ ເຮັດຫຍັງຊ່າງວຽງ? ບາກໃສ່ໃຫ້ມັນຄຸງເດີ ເພິ່ນບອກເດີ ໃຫ້ມັນຄຸງ ໃຫ້ມັນຄຸງໂຕນີ້ເລີຍ ໃຫ້ງາມເລີຍ. ໂອ້ ງາມແທ້ບາດນີ້. ເຮັດຂີ້ຮ້າຍກໍບໍ່ເປັນ. ເຮັດຂີ້ຮ້າຍບໍ່ເປັນບໍ່ຊ່າງຕໍ່? ບໍ່ເປັນນະ. ເອົາເລີຍ. ເຮັດງາມໂລດ. ຂອງງາມໆມາເນາະ ຂອງແນວເພິ່ນສັ່ງແຕ່ຂອງງາມໆມາໃຫ້ ເຮັດງາມເນາະ. ເອົາແຕ່ແນວບໍ່ງາມກໍບໍ່ງາມຫັ້ນແຫຼະ. ເອົາໄມ້ຕົວນັ້ນມາຈັບກ່ອນລະວ່າ. ກີ້ນີ້ລື່ນແລ້ວ 56 ເນາະ ເອົາ 55 ເອົາ. ຢ່າມາໄດ້ໄໝ ຢ່າມາໄດ້ໄໝ ຂ້ອຍເຊົາກ້ອງໄດ໋. ພັບຫົວນີ້ເດ້ເນາະ ຢູ່ລ່າງ. ສະແດງວ່າມັນກວ້າງອີ່ຫຼີໄດ໋ຫ້ອງເນາະ. ເຂົ້າມາເບິ່ງ ໄລ່ສະເລ່ຍມັນຈະກວ້າງກວ່າຂ້າງໃນເດ້. ຊ່ຳຊິນອນລຸງຄຳດີ. ເດີ ມາ ມາໃຫ້ ເນາະ. ຝົນບໍ່ຕົກມາລອງຫຼັງຄາເນາະ ຊິແກ້ໂລດເນາະ ຫຼືຈະບີບຫົວອັນແລ້ວ. ບີບແລ້ວນະ ແກ້ເຮັດຫຍັງ? ຢ່າມັນຊຶມເດ້ ບໍ່ໄດ້ຮົ່ວ. ນີ້ ເອີ ບໍ່ຮົ່ວໄປຊິເຮັດຢູ່ຮອດ. ໂອ້ຍ ມັນແລ້ວໄດ້ເຂົ້າຜາວັນນີ້ນະ. ລູກປິ່ງຫັ້ນແຫຼະເນາະ ແມ່ນບໍ່? ເອີ ລູກປິ່ງແລ້ວ. ໄປຫາບໍ່ຮູ້ມາຕຳເນາະ. ນີ້ແຫຼະ ໝາກແຕງກໍໄດ້ເນາະ ທອດໄຂ່ເນາະ ເອົາໄຂ່ມາແຜງໜຶ່ງມາທອດເນາະ. ກິນໄດ້ບໍ່ໄຂ່ຫະລຸງ? ກິນໄດ້ບໍ່ທອດໄຂ່? ແນວໃດກໍ ໃຜມີຜັກອີ່ຕູ່ ເຮົາຊິຫຼົ່ນໄຂ່ຊົດ. ເອີ ໄດ້ເບິດ. ຫຼົ່ນກິນ ຫຼົ່ນໃສ່ນ້ຳຊົດກິນ ແຊບເທົ່າໃດ ເຮົາຫຼົ່ນກິນເລື້ອຍໆ ກັບເມຍເຮົາ. ດຽວ ດຽວພາເບິ່ງເດີ. ຂ້ອຍຂ້າມເທິງໂລດໄດ໋. ເອີ. ເອົາອັນນີ້ຕີເພດານນີ້ງາມເດໃດ໋. ໂອ້ ມັນກໍສຸດຍອດແລ້ວນີ້ນະ. ເອົາໄມ້ອັນນີ້ຕີນະ ເຮືອນເຮົາເອົາອັນນີ້ຕີນະງາມແທ້. ງາມ ເອົາແລ້ວມັນແພງ ແພງໄດ້ໄໝ? ແພງແທ້. ຕໍ່ກ່ອນຈັ່ງຍໍຂຶ້ນເນາະ. ເອົາຍໍຕໍ່ຂຶ້ນໄດ້ໄໝນີ້? ຍໍຂຶ້ນ. ແອ້ມ ມັນນີ້ກໍງາມນີ້ເນາະ ພຽງ ພຽງມັນບໍ່ທົນ ມັນບໍ່ທົນ. ເປັນຫຍັງ? ທາງເອື້ອຍເພິ່ນເວົ້າມັນບໍ່ທົນ. ມັນເປັນຫຍັງບໍ່ທົນ? ດຽວແລ້ວມັນບໍ່ຄືເຮົາຂີ່ກັນນະ ມັນແຂງໄດ໋ເຮົາຂີ່ກັນ. ເອົາເຂົ້າຕີມັນໄດ້ລູກ. ນີ້ເດ້ ອ່ະ. 56 ກັບ 30. ເອົາໄດ້ຜູ້ນ້ອຍໄໝ? ສະແດງວ່າມັນກວ້າງອັນນັ້ນເນາະ. 56 ກັບ 30. ເອົາ ຖົງນ້ອຍນີ້ ໄປປັນແລ້ວ. ສີ່ອັນຊິພໍຢູ່ບໍ່ນີ້? ພໍດີເນາະ. ສາມ. ກຳລັງຂຶ້ນມາສາມບໍ່? ເຈົ້າຕອກແລ້ວບໍ່ດຽວນີ້ ຫຼືຍັງ? ເອົາລົງນະໄປ. ຢ່າພ້າວ ເລ່ນຕະປູຢູ່ສູງກ່ອນ. ເອົາ ເບິ່ງເດີ ແໜໄດ້ທັງລຸ່ມອະ ເອົາໄດ້ບໍ່ແໜ. ເອີ ຢ້ານມັນອຽງນະ. ເປັນຈັ່ງໃດ? ງາມເດ້. ໂອເຄລະ ເອົາ ໂອເຄ ຕອກໄດ້. ເອີ ເດ້ເນາະ. ລະອຽດເດີ ມັນລະອຽດເດີ ຊ່າງວຽງຊ່າງຕໍ່ເດີ. ເພິ່ນເວົ້າວ່າບໍ່ໄດ້ໂບນັດໃດ ບໍ່ໄດ້ໂບນັດໃດ ຄັນເຮັດຂີ້ລ້າຍ. ເທື່ອເພິ່ນມີໂບນັດໃຫ້ກໍມີໄດ ຄັນເຮົາເຮັດຖືກໃຈ. ໂບນັດໃສ່ກ່ອນໄດ້ເບິດ ງາມຢູ່ແລ້ວເນາະ. ລະວັງເດີ ລະວັງຕົກນີ້ເດີ. ຜູ້ຢູ່ລ່າງກໍຢູ່ຫັ້ນນະ ປະຢັດທັບກັນນະ. ບໍ່ພາວອັນມ້າງໃນຫ້າງນີ້ ເຮົາແນບຕົວນີ້ເລີຍໄດ໋ນີ້. ບັດເຮົາແລ້ວຕົວນີ້ ອ້າວ ບາດນີ້ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ຂໍໂຕລາໄປກ່ອນເດີພີ່ນ້ອງເນາະ. ເອົາໂບນັດມາແທກກັນບໍ່? ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງເນາະ. ສະບາຍດີເບິດທຸກຄົນ.